ຕ້ອງການເງິນຫຼາຍຫວາ? ດຽວຂ້ອຍຊິລົມນຳຫົວໜ້າຂ້ອຍໃຫ້ເດີ ຂ້ອຍຍັງເຮັດວຽກຢູ່ດຽວນີ້ ດຽວຂ້ອຍລົມນຳຫົວໜ້າໃຫ້. ເປັນຈັ່ງໃດລະວຽກນະ? ໃກ້ແລ້ວບໍ່? ຂ້ອຍຖ້າມາດົນແລ້ວກໍນີ້. ອີກປະມານອາທິດໜຶ່ງເດີ ຢ່າໃຫ້ເກີນນີ້ເດີ ຂ້ອຍກໍຖ້າມາດົນເຕີບແລ້ວ. ເລັ່ງໃຫ້ຂ້ອຍແດ່ ເລັ່ງໃຫ້ຂ້ອຍແດ່. ສະບາຍດີຫົວໜ້າ. ເປັນຈັ່ງໃດ? ໂອ້ ວ່າຈະມາຂໍເບີກເງິນນຳຫົວໜ້າ. ຈັ່ງໃດຫົວໜ້າ ວຽກນີ້ກະຄືບໜ້າໄປຫຼາຍເຕີບແລ້ວ ຢາກມາຂໍເບີກເງິນ ເພາະວ່າລູກນ້ອງຕ້ອງການໃຊ້ເງິນປີໃໝ່. ແລ້ວໂຕຊິເອົາເທົ່າໃດລະນີ້? ໂອ້ ວ່າຈະມາຂໍເບີກຈັກ 15 ເປີເຊັນ. ໄດ້ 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 ດຽວຊິເບີກໃຫ້ໂຕ. ຖ້າແປັບໜຶ່ງ ຖ້າແປັບໜຶ່ງ. ສະບາຍ. ເງິນສອງກ້ອນນີ້ແມ່ນເງິນຄ່າແຮງງານໄດ໋ນີ້. ອີກໂຕນີ້ແມ່ນເງິນໂບນັດ ເອົາໄປແຈກຈ່າຍກັບພວກພະນັກງານຂອງເຈົ້າເດີ. ເຈົ້າ ເຈົ້າ. ໄດ້ ໄດ້ ໂດຍຫົວໜ້າ ຊິໄປປັນພະນັກງານໂບນັດທ້າຍປີ. ຂອບໃຈຫຼາຍຫົວໜ້າ. ຂໍກັບໄປເລີຍຫົວໜ້າເດີ. ຂອບໃຈຫຼາຍ ຂອບໃຈຫຼາຍ. ເຮີ້ຍ ນ້ອງຂໍເບີກເງິນກ່ອນ ແຟນເຮົາບໍ່ສະບາຍແລ້ວນະ. ໂອ້ ຟ້າວວຽກ ຟ້າວວຽກມື້ນີ້ນະ ຟ້າວວຽກ ຟ້າວວຽກ. ຂໍເງິນລ່ວງໜ້າໄດ້ບໍ່ນະ? ໄປໃຊ້ຫຍັງ? ແຟນເຮົານອນຢູ່ຫ້ອງຜ່າຕັດ. ໂອ້ຍ ແຟນມຶງມີຫຍັງກ່ຽວກູ ແກ້ໄຂເອງໄປ. ເອົານະ ເຮົາຈຳເປັນແທ້ໆ ເອົານະ. ໂອ້ຍ ຕາຍແລ້ວເນາະ. ໂອ້ຍ ໂອ້ຍ. ເອົ້າ ເປັນໄງເຈົ້າເປັນແບບນີ້? ໂອ້ ຈັ່ງໃດຫົວໜ້າ? ໄປ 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 ບໍ່ຕ້ອງການຄົນແບບເຈົ້າເລີຍ. ບໍ່ໄດ້ ຄົນແບບນີ້ເຂົາບໍ່ໄວ້. ແຟນເຈົ້າເປັນຫຍັງ? ເຫັນບໍ່ໂອເຄ. ແຟນເຮົາບໍ່ສະບາຍ ແລ້ວເຂົ້າຫ້ອງຜ່າຕັດ ເຮົາຕ້ອງການໃຊ້ເງິນຫຼາຍເລີຍ. ໄປ ໄປ ດຽວຂ້ອຍຊິແກ້ໄຂໃຫ້ ໄປອອຟຟິດຂ້ອຍ. ຄົນດີໆຄືເຈົ້າເລີຍ ດຽວຂ້ອຍເອົາເຮັດວຽກຕໍ່ເລີຍ. ຂອບໃຈຫຼາຍຫົວໜ້າ ຫົວໜ້າບໍ່ຊ່ວຍແຟນເຮົາຕາຍໄດ້ຫົວໜ້າ. ຂອບໃຈຫຼາຍໆ ຫົວໜ້າ.